ແນວນີ້ແຫຼະນ້ອງເອີຍ ສິ່ງທີ່ອ້າຍຢາກເຕືອນສະຕິນ້ອງ ຄືເວລາທີ່ອ້າຍບອກເຮັດວຽກ ນ້ອງຕ້ອງໃຫ້ມັນວ່ອງໄວເດີ. ບໍ່ແມ່ນຄືມື້ນີ້ອ້າຍບອກແຕ່ເຊົ້າ ອ້າຍກັບມາເບິ່ງນ້ອງບໍ່ເຮັດຫຍັງຈັກຢ່າງນີ້ ອ້າຍຈົນມຶນເລີຍມື້ນີ້ ອ້າຍເວົ້າຄວາມຈິງເລີຍ. ອ້າຍບໍ່ໄດ້ເດ້ນ້ອງ ອ້າຍເອົານ້ອງມາຊ່ວຍວຽກຕອນຊີ້ແຫຼະ ອ້າຍກໍບອກແລ້ວເດ້ ສູນກາງສູງສຸດຂອງປະເທດເພິ່ນຈະມາ ອ້າຍກໍມາເບິ່ງວຽກນີ້ ທຸກຢ່າງນ້ອງບໍ່ໄດ້ເຮັດຫຍັງໃຫ້ອ້າຍ. ອັນນີ້ລະອ້າຍຢາກຄຽດເລີຍມື້ນີ້ນະ ນ້ອງຕ້ອງປ່ຽນແປງເດີເທື່ອໜ້າ. ຄັນອ້າຍເວົ້າລະຄືອ້າຍເວົ້າແທ້ ບໍ່ແມ່ນອ້າຍເວົ້າຫຼິ້ນນ້ອງເອີຍ. ແນ່ ເຫັນບໍ່ ມາເພິ່ນກໍມາມອບເຄື່ອງ ອັນນີ້ຄືຂັ້ນລະດັບປະເທດນ້ອງ ມາເບິ່ງວຽກເຮົາວ່າເຮົາຈະພັດທະນາຮອດຂັ້ນຕອນໃດ. ເພິ່ນມານີ້ ບໍ່ແມ່ນວ່າເວົ້າຫຼິ້ນເວົ້າຫົວເດ້ ເວົ້າແທ້ໆນີ້ແຫຼະ. ອັນນີ້ກໍເຄື່ອງນີ້ ກຽມຊິພາກັນແບ່ງກັນຜູ້ລະຊຸດ. ໂອ້ ສະບາຍດີ. ເຮືອນຢູ່ແຖວໃດເຮືອນ? ເຮືອນອັນ ອັນນີ້ມື້ວານພາຍຸເຂົ້າເດ້. ຕົກໄດ້ຫຼາຍແລ້ວຄັບ ຕອນນີ້ ອັນນັ້ນຢູ່ໃນນີ້ເຂົາດັງໄຟ ບໍ່ມີດັງເລີຍ. ແຕ່ລະຄົນມານີ້ມາຖ່າຍຮູບນະ. ອັນນີ້ເປັນ ສີມືຂອງເຂົາເຈົ້າເອງທຸກຢ່າງເລີຍເດ້. ຈຳລອງ ເຂົາເຈົ້າ ມີໝໍ້ແຫ້ງແຕ່ກະໂປະຈັ່ງໃດບໍ່? ເມື່ອກ່ອນບໍ່ ເຂົາເຈົ້າໃຊ້ອັນ ໃຊ້ອັນ ໃຊ້ຕອນມາສາງ. ເວລາເດືອນ 8 ນີ້ລົງໄປທີ່ເຮົາຕົກລົງກັນຫັ້ນນະ ບ່ອນສວນພຶກສາ ເຈົ້າໃຫ້ເຂົາຂຸດອັນນັ້ນນະ ມັນຫັ້ນນະ ໂຕທີ່ເຂົາເຄີຍກິນຫັ້ນນະ ໄປໂຊເລີຍເດີ. ໄດ້ຕິ ໃຫ້ແຂວງສະໜັບສະໜູນເນາະ. ເວົ້າເລີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ພີ່ນ້ອງ ມື້ນີ້ກໍເປັນຄລິບໜຶ່ງທີ່ມີຄວາມໝາຍຄວາມສຳຄັນເນາະ ກໍຖືວ່າລະດັບປະຫວັດສາດພຸ້ນແຫຼະພີ່ນ້ອງເອີຍ ກໍຖືວ່າມີທາງສູນກາງເນາະ ກໍຖືວ່າຈຸດສູງສຸດຂອງລະດັບປະເທດ ທີ່ພັດທະນາວຽກງານຊົນເຜົ່າເນາະ ເພິ່ນຈະລົງມາເຮັດວຽກເນາະ ໂດຍສະເພາະກໍຄືມາລົງມາກວດກາວ່າເຜົ່າຕົງເຫຼືອງເຮົາຢູ່ຈັ່ງໃດກິນຈັ່ງໃດ ການກໍ່ສ້າງມີຫຍັງແດ່ ຫໍເຮືອນເດີນດາວຮອດຂັ້ນຕອນໃດແລ້ວ ເພິ່ນຈະມາກວດເບິ່ງເນາະ. ແຕ່ກໍໜ້າເສຍດາຍພີ່ນ້ອງເອີຍ ບ່າວຄູນກໍໄດ້ນຳ ໃຫ້ນຳເອົາເດັກນ້ອຍເນາະ ລູກສາວມົກກະເຂົ້າປ່າໄປແລ້ວ ໜ້າເສຍດາຍ ຈຳນວນຄົນບໍ່ຢູ່ຫຼາຍ ຢູ່ໄດ້ເທົ່າໃດກໍເອົາສ່ຳນັ້ນພີ່ນ້ອງເອີຍ. ເພາະບ່າວບຸນນຳໄດ້ເຂົ້າໄປຄັ້ງນີ້ ບ່າວບຸນນຳຮູ້ວ່າບໍ່ຕ້ອງໄປຄາດຫວັງຫຍັງຫຼາຍກັບເຜົ່າຕົງເຫຼືອງເນາະ ຊ່ວຍໄດ້ເທົ່າທີ່ຈະຊ່ວຍໄດ້ ຊ່ວຍຄົນທີ່ຢູ່ນຳເຮົາໄດ້ເທົ່ານັ້ນພີ່ນ້ອງເອີຍເນາະ. ກໍຖືວ່າມື້ເຊົ້ານີ້ບ່າວບຸນນຳກໍໄດ້ອອກໄປເອົານ້ຳເອົາໃນ ແລ້ວກໍແລ່ນວຽກທາງນອກ ຂ້າງໃນກໍບອກໃຫ້ທາງເຂີຍຈັດການວຽກອະນາໄມ ກໍບໍ່ໄດ້ພີ່ນ້ອງເອີຍ. ປາດ ເຈັບເສັ້ນຂະໜາດ ບອກໃຫ້ເກັບອະນາໄມຢູ່ໂຕະຢູ່ຕັ່ງໜ້າເຮືອນ ອີ່ຫຍັງຕ່າງບອກໃຫ້ເຮັດ ກັບມາຊິເອົາລົດມໍເຕີໄຊໄປທ່ຽວ. ບ່າວບຸນນຳພໍດີມາທັນເຫັນ ບ່າວບຸນນຳຈຶ່ງຖາມວ່າ ອ້າວ ຄືບໍ່ເຮັດວຽກ ຊິໄປຫຍັງ? ວ່າຊິປັບຂຶ້ນວ່າເອົາລົດໄປລ້າງອີ່ຫຍັງຕ່າງເນາະ. ບ່າວບຸນນຳກໍຄິດໃນໃຈວ່າ ວຽກທີ່ເຮົາບອກໃຫ້ເຮັດນະ ຍັງເຮັດບໍ່ໄດ້. ຕາຍແລ້ວພີ່ນ້ອງເອີຍ ເອົາໄປເອົາມາກໍຊິແມ່ນໄດ້ຈ້າງຄົນມາຢູ່ນຳພີ່ນ້ອງເອີຍ. ສ້າງໃຫ້ເຂົາເຈົ້າຢູ່ ໃຫ້ເຂົາເຈົ້າເປັນຂອງເຂົາ ກໍຄືຊິຍາກພີ່ນ້ອງເອີຍ. ມາເບິ່ງແລ້ວ ກໍຖືວ່າບໍ່ປານໃດລະ ປອງແຕ່ຊິໄປທ່ຽວພີ່ນ້ອງເອີຍ. ເຮົາບໍ່ຢູ່ແລ້ວ ເອົາແຕ່ຊິໄປທ່ຽວ ເຄີຍກໍໄດ້ ຈັບລົດໄປແລ້ວກໍແມ່ນຈັກໄປໃສ ອອກໄປຊື້ເຄື່ອງກັບລະຊື້ເຄື່ອງເລີຍ. ຕະຫຼາດກໍມໍ່ໆໜຶ່ງ ຄັນເຮົາໄປນະ ກໍປະມານໝ່ອງ 10 ນາທີ 20 ນາທີກໍໄດ້ລະ. ອັນນີ້ໄປເປັນຊົ່ວໂມງ 2 ຊົ່ວໂມງພີ່ນ້ອງເອີຍ ກໍບໍ່ຮູ້ບໍ່ເຂົ້າໃຈເລີຍ. ບາງຄັ້ງຊິໄປໃສກໍບໍ່ໄປບໍ່ລາມາບໍ່ຄອບ. ເມື່ອກີ້ກໍບອກວ່າອະນາໄມເສັ້ນທາງໃຫ້ແດ່ເດີ ເພາະວ່າມັນ ມື້ວານນີ້ພາຍຸເຂົ້າເນາະ ມັນມີເຄືອໄມ້ລົງມາ ມັນຕ່ຳຫັ້ນນະ ຢ້ານເຂົາເຈົ້າມາ ເຂົາເຈົ້າລອດບໍ່ໄດ້ເນາະ ເພາະເຂົາເຈົ້າເປັນເຈົ້ານາຍເດ້ ເຂົາເຈົ້າຊິມາກວດເບິ່ງ. ກິນເຂົ້າມື້ໜຶ່ງກ່ອນ ວ່າຈັ່ງຊັ້ນພີ່ນ້ອງ. ທັງທີ່ວ່າວຽກຕັ້ງແຕ່ເຊົ້າ ບອກໃຫ້ມາເຮັດກໍບໍ່ເຮັດຈັກຢ່າງ ບໍ່ຮູ້ວ່າເຮັດຫຍັງຢູ່ ນັ່ງຫຼິ້ນໂທລະສັບຊື່ໆ ພີ່ນ້ອງ. ມາບອກເຮັດນີ້ກະ ທັນທີວ່າ ກໍຊິໄປເຮັດແລ້ວ ກໍມັນກໍໜ້ອຍດຽວນະ ຄຸ້ມໜ້ອຍດຽວໜຶ່ງ ກໍຊິຕັດສິນໃຈໄປກ່ອນ ກໍບອກວ່າກິນເຂົ້າກ່ອນ ເອົາຄວາມສຳຄັນຂອງຕົວເອງກ່ອນ. ນັ້ນແຫຼະພີ່ນ້ອງເອີຍ ແມ່ນຫຍັງກໍຢ່າ ບ່າວບຸນນຳກໍຈະພະຍາຍາມຊອກຄົນມາຊ່ວຍງານກ່ອນ. ບ່າວບຸນນຳຈົນເວົ້າເດ້ ຫາເຮັດວຽກເປັນຫຍັງຄືບໍ່ເຮັດນຳແດ່ ຄືວ່າບໍ່ຟັງຄວາມກັນແດ່ ກໍບໍ່ໄດ້ນັກບໍ່ໄດ້ໜານະ ເຮັດວຽກເພື່ອຕົວເອງນະ ພັດທະນາຕົວເອງນະ ຫຍັງຄືບໍ່ຟັງຄວາມກັນແດ່ວະ. ກໍຖືວ່າມາກໍເກືອບບໍ່ທັນລະ ບອກວ່າຮັກສາຈຳນວນພົນເດ້ ຈຳຊິອອກໄປນອກ ໄປເຮັດຫຍັງ ຂັ້ນເທິງກໍໃກ້ຈະມາຮອດແລ້ວ. ໂອ້ຍ ພີ່ນ້ອງເອີຍ ເຈັບເສັ້ນເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຄ່ອຍວ່າຄ່ອຍໄປເນາະ. ອັນໃດກໍບໍ່ດີບໍ່ງາມກໍຄ່ອຍສັ່ງຄ່ອຍສອນ ຖ້າສອນບໍ່ໄດ້ກໍຈຳເປັນແລ້ວພີ່ນ້ອງເອີຍເນາະ ຄ່ອຍວ່າກັນ. ສະນັ້ນຂັ້ນເທິງ ຄັນວ່າຢູ່ ຄັນບໍ່ເຮັດເດ້ ຄັນບອກໃຫ້ເຮັດວຽກນີ້ຊ້າ ຊ້າພີ່ນ້ອງເອີຍ. ບອກໃຫ້ເຮັດວຽກນີ້ ສົມມຸດວ່າ ເອົາອັນນີ້ໄປໄວ້ຫັ້ນເດີ ຄັນເຮົາບອກໄວ້ສ່ຳນີ້ແລ້ວເຮົາບໍ່ຢູ່ນຳນະ ບາງເທື່ອກໍເຮັດ ບາງເທື່ອກໍບໍ່ເຮັດເລີຍພີ່ນ້ອງ. ບາງເທື່ອກໍຈົນໄດ້ຕາມອາລົມ ບາງເທື່ອເປັນຊົ່ວໂມງນີ້ຈະມາເຮັດ. ຄັນມັນຢືນຫັ້ນ ເອີ້ນມາໃສ່ກໍແມ່ນ ກໍຈຶ່ງເຮັດ. ເວົ້ານຳບໍ່ເຂົ້າໃຈ ອັນຊິວາງແຜນວ່າ ມື້ນີ້ເຈົ້າໄປນີ້ ໄປນີ້ເດີ ບໍ່ເກີດພີ່ນ້ອງເອີຍ. ແນວນັ້ນແຫຼະ. ຈັ່ງໃດກໍເບິ່ງຕອນຕໍ່ໄປພີ່ນ້ອງເນາະ. ໄປ ຕອນນີ້ກໍຖືວ່າຈະໄດ້ອອກໄປຮັບເອົາຂັ້ນເທິງກັນແລ້ວພີ່ນ້ອງເອີຍເນາະ. ວ່າເພິ່ນເດີນທາງມາແຕ່ທາງນະຄອນຫຼວງວຽງຈັນພີ່ນ້ອງເອີຍ. ກໍຖືວ່າເປັນໂອກາດດີທີ່ຈະໄດ້ພົບພໍ້ທ່ານເພິ່ນເນາະ. ຈັ່ງຊັ້ນລະພີ່ນ້ອງ. ເນາະ ບ່າວບຸນນຳກໍໄດ້ອອກໄປຊື້ນ້ຳໄວ້ສອງແທັກເນາະ ກຽມໄວ້ຕ້ອນຮັບເພິ່ນ. ຕອນນີ້ກໍຈະໄດ້ອອກໄປຮັບເອົາ ເພາະວ່າເພິ່ນຈະເຂົ້າມາຢູ່ປາກທາງຫັ້ນເນາະ. ແລ້ວກໍຈະໄດ້ນຳພາຂະບວນເພິ່ນເຂົ້າມາ. ເພິ່ນໂທປະສານແລ້ວ ຕອນນີ້ເພິ່ນຮອດເມືອງປາກລາຍ ກຳລັງອອກມາແລ້ວ ເພິ່ນໄປກິນເຂົ້າຢູ່ພຸ້ນເນາະ. ເພິ່ນຊິຂຶ້ນມານີ້. ນີ້ ໄປພີ່ນ້ອງເອີຍ ຂ້ອຍພັດທະນາເມື່ອວານນີ້ກໍ ນັ້ນກໍຈົນຂາດ. ຊິບອກໃຫ້ມາຂຶ້ນມາເຮັດອັນ ມາມັດເຊືອກອັນນັ້ນແຫຼະ. ຄືຊິບໍ່ເກີດດອກ ຂະໜາດບອກໃຫ້ມາອະນາໄມກໍຍັງບໍ່ອະນາໄມ. ໂຕະຕັ່ງຂອງຢູ່ຂອງກິນນະ ບອກອະນາໄມກໍບໍ່ອະນາໄມ. ປ້າ ບອກຕັ້ງແຕ່ເຊົ້າມາເລີຍພີ່ນ້ອງ ບໍ່ແມ່ນບອກ 10-20 ນາທີທີ່ແລ້ວໃດ ບອກຕັ້ງແຕ່ເຊົ້າໃດ. ລຸກຂຶ້ນມາແຕ່ເຊົ້າກໍບອກເລີຍວ່າ ມື້ນີ້ວຽກງານຂອງເຮົາມີຕອນນີ້. ແລ້ວກໍບອກວຽກງານໝົດ ແລ້ວກໍອອກໄປຈັ່ງຊີ້ແຫຼະ ອອກໄປເອົານ້ຳ ແລ້ວກໍໄປວຽກທາງນອກ ລົມຫຼາຍວຽກແດ່ ໄປງານຜູກແຂນເຂົາແດ່ ແລ້ວກໍເຂົ້າມາ ຂ້ຽວມາຮັບເອົາແຂກ ມາກວດ ຂ້ຽວແລ່ນເຂົ້າມາ ກ່ອນຊິລໍຖ້າຮັບເພິ່ນ ແລ່ນເຂົ້າມາກວດເບິ່ງວຽກ ບໍ່ແລ້ວຈັກຢ່າງ. ປາດໂທ້ ໂທ້ ວ່າພີ່ນ້ອງເອີຍ ຫຍຸ້ງຂະໜາດເນາະ. ໄປ ຈັ່ງຊັ້ນແຫຼະພີ່ນ້ອງເອີຍ ຄ່ອຍວ່າຄ່ອຍໄປ. ພີ່ນ້ອງເອີຍເນາະ ເທົ່າມາຮອດນີ້ກໍຖືວ່າມີ FC ເນາະ ຫຼືວ່າມີແຂກເພິ່ນມາຢ້ຽມພີ່ນ້ອງເອີຍເນາະ. ກໍຊິໄດ້ກັບໄປຫາເພິ່ນແຫຼະພີ່ນ້ອງເອີຍ ບັດນີ້ ກໍຊິກັບໄປຫາເພິ່ນ ກັບໄປຫາເພິ່ນເນາະ ເພິ່ນ ເອົາ ຈັ່ງຊີ້ແຫຼະພີ່ນ້ອງ ແຂກຄົນເຂົ້າມາຕະຫຼອດເລີຍດຽວນີ້ເນາະ ກໍດີໃຈ. ເພິ່ນຢາກເຫັນເດ້ພີ່ນ້ອງເອີຍເນາະ ບໍ່ຮູ້ວ່າເພິ່ນມາແຕ່ທາງໃດເນາະ ຂີ່ລົດສວນທາງກັນ. FC ເດ້ຕິດຕາມ ແມ່ວ່າຊິມາມອບເຄື່ອງໃຫ້ວ່າຊັ້ນ ມາສອງຄັນລົດກັນເນາະ. ທາງນີ້ເດີ ຢາກໄດ້ໝາກຫີນມາຖົມເດ້ພີ່ນ້ອງເອີຍ. ຂຶ້ນແລ້ວ. ເບິ່ງ ສ່ຳນີ້ຊິທາງໄດ້ແລ້ວບໍ່? ບອກໃຫ້ທາງ ບໍ່ທາງເທື່ອ ປານນີ້ບໍ່ ແຂກມານີ້ກະລອດບໍ່ໄດ້ເທື່ອຫັ້ນນະ. ຕິດປ້າຍໃສ່ແລ້ວເຂົາເຈົ້າກໍເຂົ້າມາເດ້ພີ່ນ້ອງເອີຍ. ສະບາຍດີ ສະບາຍດີແມ່. ໂດຍ ສະບາຍດີ. ມາຈັກຄົນ? ມາຈັກຄົນ? ມາແຕ່ທາງໃດແມ່? ມາແຕ່ເຮືອນໝາກສົມລູກ. ໂອ້ ໄປທ່ຽວໄຊຍະມາ ໄປທ່ຽວໄຊຍະແລ້ວຈັ່ງມາແວ່. ໂດຍ ໂດຍ ມາແຕ່ທາງເມືອງປາກລາຍເຮົາພີ່ນ້ອງເນາະ. ປາກລາຍ ຈ້າ. ໂດຍ ໂດຍ ໂດຍ. ໂອ້ ຍິນດີຕ້ອນຮັບແມ່ເອີຍ. ໄປ ເຊີນເຂົ້າໄປທ່ຽວຊົມນຳສາວລີ. ເມື່ອວານນີ້ກະ ລູກກະຫາກໍມາຮອດມື້ກີ້ນີ້ແມ່ເອີຍ. ໄດ້ຍິນວ່າອັນລູກຄວັນໄຟຂຶ້ນຫູ ໂອ້ຍ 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 ເນາະ. ແມ່ນແຫຼະ ມາເຫັນປ່າແຕ່ ໂດຍ ໄປຂຶ້ນພູຂຶ້ນດອຍ. ແມ່ນແຫຼະ ເມື່ອຍໝົດແລ້ວ ແຂ້ງຂານີ້ຈົນລອຍໝົດແລ້ວນີ້. ໄປເດີ ເດີ. ເພິ່ນຢູ່ໃສ? ເອີ ຍ່າງລົງພຸ້ນ ເຂົ້າທາງນີ້ເລີຍກໍໄດ້. ອັນນີ້ບໍ່ ມີເຄື່ອງໄປຝາກໄປຕ້ອນແມ່ບໍ່ໄດ້ຫຍັງ. ໂອ້ ເທົ່ານີ້ກໍໄດ້ແຫຼະ ເທົ່າໃດກໍໄດ້ ຂໍແຕ່ໄດ້ໄປເຢື້ອໄປຢາມກໍໄດ້ແລ້ວແຫຼະ. ໂດຍ ເຊີນທາງນີ້. ຄັນແມ່ນຊິທ່ຽວຊົມອັນບ້ານແບບດັ້ງເດີມເລີຍທາງນີ້ ແຕ່ມັນຫາກຊິຍ່າງໄກໜ້ອຍໜຶ່ງ. ແລ້ວອັນນີ້ຍ່າງລັດເລີຍ. ໄປພີ່ນ້ອງເອີຍເນາະ ນີ້ເສັ້ນທາງນີ້ເດີ ນີ້ຢາກເຫັນເດີ. ຄຸມມາຕັ້ງແຕ່ຕອນມາ. ເອົາ ໂດຍ ລາວບາງທີຍັງມາ ມາຮອດນີ້ຈັກໂມງ ລາວຄຸມແວ່ທີ່ສຸດ. ໂດຍ ເມື່ອວານນີ້ຝົນຕົກໜັກເລີຍ ກໍເລີຍບໍ່ໄດ້ກວດໄດ້ອຶດຫຍັງ ອັນນີ້ກໍໄດ້. ທຳມະຊາດ. ໂດຍ ໂດຍ ຂອບໃຈ. ກົ້ມເດີເອື້ອຍ. ອັນນີ້ແຫຼະ ບອກໃຫ້ເອົາລົງກໍບໍ່ລົງ ພີ່ນ້ອງເອີຍ. ໂດຍ ອັນນີ້ແຫຼະ ເມຍຢູ່ທາງໜ້ານີ້ແຫຼະ. ໂດຍ ຍັງບໍ່ໄດ້ລູກເທື່ອແມ່ນບໍ່? ຍັງ. ໂອ້ ໄດ້ຜູ້ໜຶ່ງແລ້ວ. ເພິ່ນວ່າຍັງ ເພິ່ນວ່າມັນຜູ້ໃດຕື່ມເນາະ ຈະວ່າແຫຼະ. ສູ້ໆແມ່ເອີຍ. ໂດຍ ແຕ່ກ່ອນເຮົາໄປດີ ມັນຂຶ້ນມາຈັກມັນໄປໝົດແລ້ວ ທາງໃດ. ແມ່ນແຫຼະ ຈຸນີ້ແຫຼະແມ່ ໝົດນະ ເພາະວ່າລູກຕອນເຕົ້າໂຮມກັນມາຢູ່ນີ້ໝົດລະ. ໂດຍ ສາທຸນະແມ່ເອີຍ. ຖ້າແມ່ນອັນຝົນບໍ່ຕົກນີ້ ຫາທ່ຽວຊົມເຂົາເຈົ້າໄປສະແດງຢູ່ຫັ້ນ ຢູ່ໃນຫັ້ນ ເຂົາເຈົ້າໃຊ້ຊີວິດແບບນັ້ນນະ ແຕ່ວ່າຝົນຕົກມັນກໍເລີຍວ່າອັນນັ້ນ. ໂດຍ ແມ່ນແຫຼະ. ແມ່ວ່າໄປແມ່ບໍ່ເຫັນດອກ ບ່າວບຸນນຳບໍ່ຢູ່ ບ່າວບຸນນຳໄປຂຶ້ນຢູ່. ພໍດີມາແຕ່ເຊົ້າໆ. ຍ່າວ່າຈັກມາຫຼືບໍ່ມາ ເຮົາຮູ້ນີ້ຍ່າວ່າ. ອັນນີ້ມັນແຕ່ເກົ່າມັນເປັນ ເພາະວ່າມັນ ອັນນີ້ເຮົາຈະໄດ້ປິດໝົດຕອນອະນາຄົດຂ້າງໜ້ານະ. ໄປບັດນີ້. ອ້າວ ຕອນນີ້ມາຮອດແລ້ວພີ່ນ້ອງເອີຍເນາະ. ນີ້ ຫຼືວ່າເຮົາຂຶ້ນໄປຫຼິ້ນນຳເພິ່ນເທິງບໍ? ສາວລີ ແນ່ ເພິ່ນມາຢາມນ້ອງ. ສະບາຍດີ ສາວລີ ສະບາຍດີ ບ່າວໄລ ສະບາຍດີ. ອັນນີ້ແມ່ນ FC ມາຈາກອັນບ້ານຫ້ວຍມັນສົ້ມເດີ ສາວລີເດີ. ແມ່ຕິດຕາມ ຊຸມື້ ມື້ໃດແມ່ ຂຶ້ນໄປຫຼິ້ນນຳເພິ່ນແດ່. ໄປ ເພາະຂຶ້ນໄປຫຼິ້ນນຳເທິງເພິ່ນເພາະ. ໂດຍ ໂດຍ ໂດຍ. ຮ້ອງເພງວອນໆເດ້. ອັນນີ້ເຮືອນແມ່ເຖົ້າແພດ ພີ່ນ້ອງ ເພິ່ນຢູ່ນີ້ ພໍ່ເຖົ້າຈັນຢູ່ຝັ່ງນັ້ນເນາະ. ແນວນັ້ນແຫຼະພີ່ນ້ອງເອີຍເນາະ ກໍຈະໄດ້ຖ່າຍທອດສົດໃຫ້ເພິ່ນທາງເຟສບຸກນີ້ກ່ອນເນາະ. ເຫັນຫົວເກົ່າເຕັ້ນຕະຈອກຕະຈອກ ເຫັນຫົວມັງສາວລີ. ຖືວ່າຫຼັງຈາກຮັບແຂກເຮົາແລ້ວກໍຊິແມ່ນໄດ້ໄປຮັບເອົາທາງ ເພິ່ນກໍຈະຢູ່ນີ້ຖ້າເບິ່ງແຂກມາແຕ່ສູນກາງເນາະ ແຂກໃຫຍ່ເດ້ພີ່ນ້ອງເອີຍ. ຖືວ່າຄັ້ງທຳອິດທີ່ເພິ່ນມາເປັນຄະນະພີ່ນ້ອງເອີຍ ມີແຕ່ບ່າວບຸນນຳຂຶ້ນແລ່ນວຽກແລ່ນງານຢູ່ຕອນທີ່ອັນນັ້ນເນາະ ຕອນທີ່ໄປເອົາເດັກໆເຂົ້າໂຮງຮຽນເນາະ. ຕອນນີ້ກໍຖືວ່າ ເພິ່ນຊິມາຫາເຮົາແລ້ວພີ່ນ້ອງເອີຍເນາະ. ໄປ ບາດນີ້ ຂຶ້ນໄປກ່ອນພີ່ນ້ອງເອີຍ. ເດີ ຢູ່ນີ້ຖ້າເດີ ຊິອອກໄປຮັບເອົາທາງເຈົ້ານາຍເພິ່ນກ່ອນ ຖ້າເບິ່ງນຳກັນ ເປັນບຸນຕານຳກັນ ກວ່າເພິ່ນຊິມາໄດ້ບໍ່ແມ່ນງ່າຍໆເນາະ. ໂດຍ ແມ່ນແຫຼະ ຄິດວ່າເປັນ ຖືວ່າບໍ່ທັນເຫັນຈັກເທື່ອ ລູກກໍໄດ້ເຫັນ ເຫັນແຕ່ບາງຄົນຊື່ໆ ແຕ່ມາເປັນຄະນະແບບນີ້ ທາງປະທານໃຫຍ່ເພິ່ນມາ ຖືວ່າບໍ່ເຄີຍເຫັນຈັກເທື່ອ. ປະທານໃຫຍ່ເຂົາມາເບິ່ງ. ໂດຍ ໂດຍ ລໍຖ້າຢູ່ນຳລູກເດີ ພໍໄດ້ພາຟ້າວເມືອເນາະ ກິນນ້ຳກິນໃນ ພັກຜ່ອນກັນພີ້ກ່ອນ. ພີ່ນ້ອງ ຈັ່ງຊັ້ນແຫຼະເນາະ ໄປຮັບເອົາແຂກກ່ອນ. ຖືວ່າຕອນນີ້ເນາະ ເຮົາກໍໄດ້ມາຢູ່ລໍຖ້າທີ່ປາກທາງເຂົ້າບ້ານເຜົ່າຕົງເຫຼືອງເຮົາພີ່ນ້ອງເນາະ. ເຖິງວ່າທາງຄັນເທິງເຮົາຈະໄດ້ມາທາງພຸ້ນແຫຼະ ທາງເມືອງປາກລາຍພີ່ນ້ອງເນາະ. ເຖິງວ່າທາງເມືອງອັນນັ້ນຫຍັງກໍພີ່ນ້ອງ ທາງໄປທາງປະເທດໄທເຮົານະ ທາງຈັງຫວັດເລີຍພີ່ນ້ອງເນາະ. ຢູ່ນີ້ຖ້າເຮົາຈະໄດ້ນຳຂະບວນເພິ່ນເຂົ້າພີ່ນ້ອງເອີຍເນາະ. ອັນນີ້ຄືປ້າຍບ້ານເຜົ່າຕົງເຫຼືອງເນາະ ເຮົາຊີ້ທາງເຂົ້າ. ຢູ່ນີ້ລໍຖ້າເພິ່ນພີ່ນ້ອງເອີຍ ເພິ່ນໃກ້ຈະມາຮອດແລ້ວ. ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕອນທີ່ວ່າເພິ່ນມາຮອດເນາະທ່ານຜູ້ຊົມເນາະ. ພີ່ນ້ອງ ແລ້ວໆເນາະ ເພິ່ນກໍມາຮອດແລ້ວພີ່ນ້ອງເອີຍເນາະ. ໄປ ເຂົ້າໄປພີ່ນ້ອງເອີຍ. ໂອ້ ປູ້ ເປົ່າໝາກເກົາພີ່ນ້ອງ. ເພິ່ນມາຮອດແລ້ວ ເດີນທາງກັນພີ່ນ້ອງເອີຍ. ແຂກທີ່ FC ທີ່ເພິ່ນມາຢາມເມື່ອກີ້ ເພິ່ນກະພໍດີມີວຽກດ່ວນ ເພິ່ນວ່າກັບກ່ອນເດີ ຊັ້ນເພິ່ນວ່າ ໂທຫາ ແລ້ວກະເພິ່ນອອກມານີ້ກະໄດ້ຂອບອົກຂອບໃຈເພິ່ນເມື່ອກີ້ເນາະ. ເອົາ ວິດກັນນິດດຽວເນາະ ເພິ່ນກະຟ້າວວຽກແດ່ຊັ້ນ. ເພິ່ນເຮົາໄປກ່ອນບໍ່ນີ້? ໂອ້ ແມ່ນໆ ໂອ້ ແມ່ນລະ ແມ່ນລະ. ໂອ້ ເພິ່ນເຮົາໄປກ່ອນ ນີ້ພີ່ນ້ອງເອີຍ. ໄດ້ ໄປ ເພິ່ນໃຫ້ເຮົາໄປກ່ອນເນາະ. ໂອ້ ສົມຊື່ວ່າລົດຜູ້ນຳພາແທ້ໆແຫຼະພີ່ນ້ອງພຸ້ນ. ນີ້ແຫຼະຜູ້ນຳພາ ເພິ່ນກໍນຳຫຼັງມາເດ້ພີ່ນ້ອງເອີຍ. ພູມໃຈທີ່ມີວັນນີ້ເນາະພີ່ນ້ອງເນາະ ພູມໃຈ ພູມໃຈ. ຫຼາຍຄົນໃນຕອນນີ້ກໍຈະໃຫ້ແນະນຳບ່າວຜູ້ນຳຕອນນີ້ວ່າ ບ່າວຜູ້ນຳເດ້ພີ່ນ້ອງເອີຍ. ກໍຄືຈັ່ງຊີ້ແຫຼະເນາະ ຂະໜາດວ່າການນຳມາແຕ່ແຂວງ ມາແຕ່ເມືອງ ມາແຕ່ສູນກາງ ເພິ່ນກະຕ້ອງໃຫ້ເຮົານຳທາງໄປກ່ອນ ເພາະເພິ່ນຢ້ານບໍ່ຖືກທາງເດ້ພີ່ນ້ອງເນາະ. ມັນໜັກພີ່ນ້ອງ. ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປເນາະ. ແລ້ວໆ ເຮົາກໍໄດ້ເດີນທາງມາຮອດນີ້ແລ້ວພີ່ນ້ອງເນາະ. ໂອ້ ມາຊຸດນີ້ກະດີໃຈທີ່ໄດ້ມີບ່ອນຈອດລົດໃຫ້ເພິ່ນ. ມາແຕ່ລະເທື່ອບໍ່ມີບ່ອນຈອດລົດພີ່ນ້ອງເອີຍ. ຕີໄຟລ້ຽວໃຫ້ເພິ່ນເນາະ. ໂອ້ ເພິ່ນມາຄັ້ງນີ້ ເພິ່ນ ໂອ້ ແມ່ນແທ້ໆ ຈະວ່າແລ້ວເນາະ. ນຳຫຼັງມາ ເພິ່ນມາຢູ່ບໍ່? ໂອເຄ ມາແລ້ວເນາະ ມາກັນມາແລ້ວ. ເຮົາຕ້ອງອຽງຢູ່ປ່ານີ້ ໃຫ້ເຂົາເຈົ້າຢູ່ທາງນີ້ລຽນ. ຮອດມາເຖິງກັນແລ້ວພີ່ນ້ອງເນາະ. ໂດຍ ສະບາຍດີ ໂດຍ ໂອ້ ຄັນນີ້ ຄັນທ່ານຄຳໄລບໍ່? ອໍ ໂດຍ ເນາະ ຄັ້ງແລກທີ່ຈະໄດ້ເຫັນທ່ານຄຳໄລພີ່ນ້ອງເນາະ ທ່ານປະທານສູນກາງແນວລາວສ້າງຊາດເຮົາ. ສະບາຍດີ. ເພາະວ່າເຮົາຈະໄປຫາທ່ຽວຊົມບ່ອນທີ່ວ່າທີ່ກິນກໍໄດ້ໄປ. ສະບາຍດີ ສະບາຍດີ ສະບາຍດີພໍ່. ສະບາຍດີ. ເຮືອນຢູ່ແຖວໃດເຮືອນ? ເຮືອນອັນລູກຫຼານເດ້ບໍ່? ໂອ້ ເຮືອນເຂົາເຈົ້າຫັ້ນນະ. ໂອ້ ຢູ່ທາງໃຕ້ນີ້. ສູນຕ້ອນຮັບບໍ່? ໂດຍ ແມ່ນແຫຼະ ບ່ອນທີ່ວ່າຕ້ອນຮັບ ແລ້ວກະຈະມີທາງເຂົ້າທາງນີ້ ເປັນທາງເຂົ້າທ່ຽວຊົມວິຖີຊີວິດແບບດັ້ງເດີມ. ທາງຍ່າງໄປເດີ. ໂດຍ ຍ່າງໄປແລ້ວກະໂຄ້ງນີ້ ເອົານ້ຳໄປກິນພຸ້ນລະ ອັນນັ້ນເດ້. ໂດຍ ນ້ຳໄປ ທີ່ຢູ່ພຸ້ນນີ້ໃສ່ທິດາ ເປັນພູພຸ້ນ. ເຮົາຢູ່ບ້ານ ສະບາຍດີ ລົດຕິດແຕັກ ສະບາຍດີ ເນາະ ໄປໄທໃຊ່ໄໝ? ບຸນນຳນີ້ແມ່ນ ອອກໄປຊື້ ຕະຫຼອດແມ່ນບໍ່? ເອີ້ນພໍ່ລ່າມ ພາສາທ້ອງຖິ່ນ. ໂດຍ ແມ່ນ ພາສາເຂົາເຈົ້າ ແຕ່ວ່າຄວາມເຊື່ອໝັ້ນນະ. ໂດຍ ຄັນແມ່ນພວກນັ້ນເຫັນລາວນີ້ກໍບອກໄປກໍໄປ ບອກຢູ່ກໍຢູ່. ໂດຍ ສົມມຸດວ່າເພິ່ນບໍ່ແຈ້ງລ່ວງໜ້າເດ້ ອັນ ເພາະວ່າມື້ວານ ຄັນລາວໄປຕິດຕໍ່ ລາວກໍຈະຕິດຕໍ່ ຢູ່ເຮັດເຂົ້າປ່າ ເຂົ້າປ່າ ໄປ ທ່ຽວຕາມນີ້ ປຶບ ແລ້ວກໍແລ້ວ ເຂົາເຈົ້າກໍມີເຂົ້າບ້ານຄັ້ງແລກ. ໂດຍ ບຸນນຳນີ້ແຫຼະ ແມ່ນພວກລຸງຢູ່ທາງອັນນ່າ ເມືອງໂພນໄຊ ຕາມເມືອງປາກແຊງ ປາກແຊງ. ໂດຍ ບ້ານເມືອງທຳ ທີ່ເປັນທະຫານນະ. ໂດຍ ແມ່ນແຫຼະ ເປັນທະຫານ ແລ້ວມາຕິດພັນນຳທະຫານຢູ່ ໂອ້ ຈັກເຜົ່ານີ້ລະດຶງໃຫ້ເຂົາເຂົ້າມາຫາເຜົ່າລາວລຸ່ມ ເປັນຕິດພັນກັບເຜົ່າລາວລຸ່ມ ປະ ໄປຢູ່ມາເຂົາກໍນັບຖືຮັກແພງລາວ ເປັນອິດທິພົນ ລາວເປັນຜູ້ຊ່ວຍ ອັນເວົ້າກັນໄປເວົ້າກັນມາ ມາຍ້າຍມາຢູ່ນີ້. ໂດຍ ແຕ່ຄົນຊົນເຜົ່າເຮົາກໍ ອັນລູກ ອັນລູກ ນຳ ອັນນັ້ນທີ່ປຶກສານີ້ໄດ້ໜ້ອຍໜຶ່ງ. ໂດຍ ບຸກມາເບິ່ງ ເບິ່ງບໍ່ເຫັນແລ້ວເນາະ ມີຈັກຫຼັງລະ? ຕອນນີ້ມີຫ້າຫຼັງ. ຫ້າຫຼັງ. ຢູ່ໃສ ໄປພີ້ບໍ່? ຍັງຊິໄດ້ຍ່າງລົງນີ້. ໂດຍ ຍ່າງໄປທາງພີ້. ໂດຍ ນັ້ນແຫຼະ. ອໍ ມັນມີສອງເສັ້ນທາງບໍ່? ອັນນີ້ລູກຊ້າງໄວ້ເປັນອັນທາງທ່ຽວ ເຂົາທ່ຽວຊົມອັນແບບນີ້ ແບບດັ້ງເດີມເຂົາເນາະ ເອົາໄປແລ້ວກໍສອດອອກທາງທີ່ວ່າບ້ານເຮົາພັດທະນາ ແລ້ວບັດຂຶ້ນແລ້ວຂຶ້ນມາຮອດນີ້ ມາຮອດນີ້ ຂຶ້ນມາຮອດນີ້. ໂດຍ ເຈົ້າກໍຮູ້ພາສາລາວຢູ່ເນາະ? ໂດຍ ຮູ້ຢູ່ ໂດຍ. ສາມຄອບ ສາມຄອບກໍໄດ້ຫວາ? ແນະນຳທີມງານໜ້ອຍໜຶ່ງ. ໜ້າຈະໄດ້ຢູ່ ເພາະວ່າອັນສຳພາດສາວລີໄດ້ຢູ່. ໂດຍ ສາວລີໄດ້ຢູ່. ໂດຍ ກວດກາ ພາເພິ່ນມາຮຽນຄວາມ ຍັງຢູ່ນີ້ຫົກຄົນ ເຈັດຄົນ. ເພາະວ່າເຂົາເຈົ້າອັນເຂົ້າໄປປ່າໄປເອົາໝາກຂໍ ຄືວ່າມື້ນີ້ແມ່ນມື້ເຮົາມາ ເວລາມີເອົາຫຼາຍ ຊິມາແວະ ມີໝໍ້ ມີເສື້ອ ຊິມາມອບເພິ່ນ ແລ້ວກໍມື້ອື່ນຊິບໍ່ມາແວະອີກ. ໂອ້ ດຽວກັບ ແຕ່ວ່າຈັກໜ້ອຍນີ້ເຮົາໄປຢາມເຂົານີ້ ເຮັດແນວນີ້ບໍ່? ເຮັດສາຍວິດີໂອນີ້ ໃຫ້ເຂົາເຮັດ ໃຫ້ເຂົາເຮັດອັນກິດຈະກຳໃຫ້ເຮົາເບິ່ງໜ້ອຍໜຶ່ງ. ເອົາວິດີໂອນຳເດີ. ມີແຕ່ຜູ້ຊາຍ. ເອົາວິດີໂອ ຜູ້ຊາຍນີ້ມີແຕ່ຜູ້ເຖົ້າ. ກໍບໍ່ເປັນຫຍັງ ບໍ່ເປັນຫຍັງ. ເພາະວ່າມື້ວານນີ້ ເດັກນ້ອຍເດ້ ເດັກນ້ອຍກໍມີແຕ່ຜູ້ດຽວ ເນາະ ແຕ່ນັ້ນເພິ່ນພາກັນໄປເອົາໝາກຂໍ. ເພາະວ່າແຕ່ກ່ອນຫັ້ນ ແຕ່ກ່ອນຫັ້ນໄດ້ຍິນເຈົ້າແຂວງວ່າ ເວລາເຂົາເຂົ້າໄປປ່ານີ້ ເຂົາລີ້ແລ້ວເຮົາເບິ່ງບໍ່ເຫັນຫັ້ນນະ. ໃຫ້ເຂົາເຮັດໜ້ອຍໜຶ່ງແມ່ເນາະ ຈັກໜ້ອຍລະໃຫ້ເທົ່າເດັກນ້ອຍໄປລີ້ເບິ່ງເນາະ. ບໍ່ ເຂົາບໍ່ແຕ່ງ ເຂົາບໍ່ເຄື່ອງຄືເຮົານີ້ແຫຼະ ເນາະ ແຕ່ມັນຊ່າງລີ້ເນາະ. ແມ່ນແຫຼະ ແຕ່ວ່າຈຸອັນຊ່າງເຮັດ ແຕ່ວ່າຢູ່ອັນໄປຫາກິນກໍ ແລ້ວອັນນີ້ມັນຈຸອັນເດັກນ້ອຍມີຜູ້ດຽວ ກັບຜູ້ທີ່ອັນລູກຫຼານນີ້ໄດ້ຕັດສິນໃຈໃຫ້ນະ ເພິ່ນຈະບໍ່ເຂົ້າແລ້ວນະ ເພິ່ນຈະບໍ່ໄປປ່າຫາກິນ ເພິ່ນຈະບໍ່ໄປແລ້ວ. ດຽວນີ້ຍັງເຫຼືອຈັກຄົນ? ດຽວນີ້ຍັງປະມານເຈັດຄົນ ຢູ່ຫັ້ນບໍ່? ເຈັດຄົນ ເຮົາກັບຜູ້ຍິງ ເຮັດໄດ້ສ່ຳໃດກໍເອົາ ລອງໃຫ້ເຂົາໄປລີ້ແລ້ວເຮົາໄປຊອກຫັ້ນນະ. ມີແຕ່ນາງຕິກເນາະ ສ່ວນບໍ່ນາງຕິກເນາະ ສ່ວນບໍ່ນາງຕິກ. ເຂົາເປັນຊ່ຽວຊານດ້ານນີ້ເດ້ ທ່ານຄຳລາຮູ້ແລ້ວເນາະ ທີມງານພວກເຮົາ. ໂດຍ ໂອ້ ດີອົກດີໃຈເດີ ສະບາຍດີທີມງານເຮົາໝົດທຸກໆຄົນເນາະ ຖືວ່າມື້ນີ້ກໍເປັນໂອກາດທີ່ວ່າດີທີ່ສຸດພີ່ນ້ອງເອີຍ ທີ່ໄດ້ມາພົບມາພໍ້ທາງຜູ້ຫຼັກຜູ້ໃຫຍ່ເນາະ ທາງເພິ່ນກໍເດີນທາງມາແຕ່ທາງສູນກາງເນາະ ກໍດີອົກດີໃຈທີ່ວ່າໄດ້ຍິນແຕ່ຊື່ແຕ່ສຽງມາ ມື້ນີ້ເພິ່ນກໍມາຮອດມາເຖິງ ມາແວະມາເບິ່ງຄວາມສຳຄັນການຊ່ວຍເຫຼືອ ແລ້ວກໍການພັດທະນາຂອງພີ່ນ້ອງເຜົ່າຕອງເຫຼືອງເນາະ ກໍດີອົກດີໃຈ. ທ່ານພໍ່ຄຳລາເພິ່ນກໍໄດ້ເຫັນເປັນຄັ້ງທີສອງແລ້ວ ໃນສອງເນາະ ດີອົກດີໃຈ. ອັນນ່າ ແນວນີ້ ເຄື່ອງນຸ່ງຫັ້ນແທ້ຊິຢາຍໃຫ້ທຸກຄົນເລີຍ. ໂດຍ. ແຕ່ວ່າມີໝໍ້ຫັ້ນລະ ມັນຊິຢາຍໃຫ້ຫ້າຄອບຄົວ. ໂອ້ ໂດຍ. ມັນມີກັບໜຶ່ງ ມັນມີສອງໜ່ວຍ ແລ້ວກໍມີຖ້ວຍ ມີຈອກ ມີ ໂດຍ ບ່ວງ ມີຫຍັງຫັ້ນນະ ຄົບຊຸດຢູ່ຫັ້ນ ຊິຢາຍໃຫ້ແຕ່ລະຄອບຄົວລະ ເວລາເຂົ້າມາລະໂຕຈະເອົາໃຫ້ເຂົາເດີ ຄອບຄົວເລີຍ. ໂດຍ. ຢາຍ ຮອດຄົນລະເຮົາກໍຊິເອີ້ນເຂົາມາລຽນແຖວ ລະເຮົາຊິຢາຍແຖວລະຖ່າຍຮູບ. ໂດຍ. ສ່ວນວ່າເສື້ອຜ້າອາພອນຫັ້ນຊິຢາຍໃຫ້ທຸກຄົນເລີຍ. ໄປ ຍ່າງເອົາເນາະ. ໂດຍ. ລົດເຮົານີ້ຊັ້ນ ປານນີ້ເລີຍພໍ່ ປານນີ້ເລີຍ. ແລ້ວກໍເຄື່ອງຊິໄດ້ເອົາລົງໄປລຸ່ມເລີຍ. ແລ້ວເຄື່ອງນີ້ ຄັນອັນນັ້ນເຮົາເອົາເຂົາເຈົ້າຂຶ້ນມາພີ້ ແລ້ວກໍມອບພີ້ກໍໄດ້. ໄປຫາເຂົາກ່ອນເນາະ. ໂດຍ ໂດຍ ໄປຫາເຂົາລະຊວນເຂົ້າບ້ານນີ້ເນາະ. ໂດຍ ໂດຍ. ນ້ຳນີ້ໄດ້ຈັບດີ. ໂອ້ ອັນນ້ຳນີ້ໄດ້ອັນທ່ານນີ້ແຫຼະ. ບໍ່ ຊິເອົາໄປເປັນຢ່າງນີ້. ໂດຍ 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 ໂດຍ. ວ່າໃຫ້ນ້ອງຈັບຜົມ. ເອົາລົງໄປນີ້ເນາະ. ບໍ່ເອົາເລີຍບໍ່? ບໍ່ ດຽວເທົ່າໃດເອົາໄປ. ອັນນີ້ເມື່ອວານພາຍຸເຂົ້າເດ້ ເລີຍໄປຄາດ. ທີ່ນີ້ເປັນທີ່ເລີ່ມຕົ້ນ ຈຸດເລີ່ມຕົ້ນ. ໂດຍ. ອັນນີ້ຖືວ່າຈະເປັນການຈຳລອງເນາະ ການຈຳລອງການໃຊ້ຊີວິດ ຖືວ່າທຸກຢ່າງມັນຊື້ມືຂອງເຂົາເຈົ້າເອງ. ອັນນີ້ນະ ເຂົາເຈົ້າມາສ້າງ ເພາະວ່າຕອນຊ່ວງຕ້ອນຮັບປີໃໝ່ ອັນຢູ່ສົງການຫັ້ນເນາະ. ອັນນີ້ຈະເປັນເຮືອນເຂົາເຈົ້າເນາະ. ໂດຍ ແມ່ນລະ ໂດຍ ແມ່ນລະ. ມາ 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 ຖ່າຍຮູບມານຳ. ຄືວ່ານອນຢູ່ໃນນີ້ເລີຍ ຄັນວ່າອັນນີ້ມັນແຫ້ງເນາະ ແຫ້ງແລ້ວມັນເປັນຮູຂຶ້ນໃນນີ້ ຝົນຕົກໄດ້ຫຼາຍແລ້ວກໍມີ. ໂດຍ ແມ່ນ ໄປຕະຫຼອດເລີຍ. ຕ້ອງເລືອກ ອັນນັ້ນ ຢູ່ໃນນີ້ເຂົາດັງໄຟ ບໍ່ມີດັງເລີຍ. ແຕ່ລະຄົນມານີ້ຖ່າຍຮູບມາ. ບໍ່ ຊ່ວງນີ້ຝົນຕົກແດ່ ບໍ່ໄດ້ ເຂົາເຈົ້າດັງໄຟ. ດຽວນີ້ເຂົາ ຖ່າຍແຕ່ເພິ່ນກໍໄດ້ ອ້າຍ ບໍ່ພໍດອກ. ພໍຈະສາທິດແລ້ວ ເຂົາເຈົ້າຢູ່ປ່າເລີຍນະ. ສາທິດຄືເກົ່າເນາະ. ໂດຍ ນັ້ນແຫຼະ. ນັ້ນແຫຼະ ເຮົາຈຶ່ງເອີ້ນວ່າຊຳວ່າຄອບຄົວເອົາເຂົາ. ອັນນີ້ເປັນສີມືຂອງເຂົາເຈົ້າເອງທຸກຢ່າງເລີຍເດ້. ຈຳລອງ. ໂດຍ ເຂົາເຈົ້າ. ດຽວນີ້ເຂົາ ມີໝໍ້ແຫ້ງແຕ່ກະໂປະຈັ່ງໃດເນາະ. ເມື່ອກ່ອນບໍ່ ເຂົາເຈົ້າໃຊ້ອັນ ໃຊ້ອັນ ໃຊ້ອັນ ໄມ້ສາງ. ບໍ່ມີຫຍັງນະ. ທູບ ຢູທູບ ບໍ່ໄດ້ ຄືບັງຢູທູບໜຶ່ງເດີ ຢູທູບ ເອົານອນແວງ ເອົາແດ່ ບໍ່ສຸກແດ່ກໍກິນໄປຊັ້ນນະ. ເຮັດເກືອບ ອັນນີ້ຕົ້ນໄມ້ ເກືອບພ້ອມ ເຂົາເຈົ້າໃສ່ແຜ່ນເຜົານະພໍ່ ອັນນີ້ເປັນອັນພຸ້ນນະພໍ່ ແລ້ວກໍເຈົ້າຈະໃສ່ອັນເປັນເປືອກ ເປືອກຂອງມັນ ຕົວໃດຕົວນີ້ບໍ່ ໂດຍ ແມ່ນແຫຼະ ມີຕອກ ນີ້ຫວາ ໂດຍ ແມ່ນແຫຼະ ອັນມີຕອກ ເລືອກເນາະ ຄັກເນາະ ມີເກືອເຂົາ ມີລະບາຍ ມີສາວ ແບບ ເວລາເດືອນ 8 ນີ້ລົງໄປທີ່ເຮົາຕົກລົງກັນຫັ້ນນະ ບ່ອນສວນພຶກສາເຈົ້າໃຫ້ເຂົາຂຸດອັນນັ້ນນະ ມັນຫັ້ນນະ ໂຕທີ່ເຂົາເຄີຍກິນຫັ້ນນະ ໄປໂຊເລີຍເດີ ໄດ້ຕິ ໃຫ້ການສະໜັບສະໜູນເນາະ ເວົ້າເລີຍ ເຈົ້າຮັບຜິດຊອບເດີ ເຈົ້າຮັບຜິດຊອບເຜົາຟຣີເດີ ເຜົາງ່ວນເຈົ້າ ນັ້ນແຫຼະ ເຮົາລະຮັບຜິດຊອບເຜົາກະມຸກັບເຜົາອາຄາ ຢ່າລືມເດັດຂາດ ຂຸດຍາວໆແມ່ນບໍ່? ມັນຍາວແມ່ນບໍ່? ເອົາໄປໂຊໃຫ້ວ່າ ແຕ່ກີ້ເຂົາກິນອັນນີ້ອັນນີ້ ໄປແລ້ວເຂົາກິນຫັ້ນແຫຼະ ດຽວນີ້ຢູ່ຂ້າງທາງ ໂດຍ ເວລາຊິນັ້ນ ເຈົ້າລົງໄປເບິ່ງບໍ່ ໃຫ້ເຂົາເຮັດໃຫ້ ອັນນີ້ມັນການທີ່ຕ້ອງການທີ່ວ່າກຳລັງຍັງບໍ່ໄດ້ມຸງນະ. ເພື່ອໄມ້ຈະມັນສຸກແລ້ວ ທີນີ້ເຮົາກໍເອົາມາອະນາໄມ. ເອົາໄປຢູ່ໄປນັ້ນນະ ມັນກໍບໍ່ລົງປານໃດດອກ ຄັນຢູ່ໃນນີ້ ມັນບໍ່ທາດຕິ ບໍ່ ມັນບໍ່ເຫັນປານໃດດອກ ມັນມີປ່າ. ອັນນີ້ຄືວ່າເຂົາແບບຈຳລອງຊີວິດຈິງເຂົາຄືກັນເລີຍ. ນີ້ຄືເຂົາຫໍ່ມາໄດ້ ນີ້ເປັນຢາເດ້ ຢາກັນພະຍຸງເຂົາເຈົ້າ ພໍ່ ລືມແນະນຳ ອັນນີ້ແຫຼະເປັນເຄືອເຂົາຫໍ່ເນາະ ເຄືອເຂົາຫໍ່ ເວລາທີ່ວ່າເຂົາຢູ່ປ່າເນາະ ເຂົາເຈົ້າຈະໄປກິນເພື່ອຕ້ານພະຍຸງ. ໂອ້ ແມ່ນໝົດແຫຼະ ນີ້ແຫຼະ ພໍ່ກໍບໍ່ເຈັບ ເອົາໄປເບິດໄດ໋ ໄປບອກອະທິບາຍເຂົາໄວ້ ຈາກເຂົາຢູ່ແບບນັ້ນ ເຮົາການຈັດຕັ້ງພາກລັດເຂົາຈະມາສ້າງໃຫ້ເພິ່ນດຽວນີ້. ໂອ້ ບໍ່ມີທີມ ບໍ່ມີໃຜ ເອົາມາຢູ່ອັນທີ 20 ເດືອນ 2 ປີ 2023 ເນາະ ທ່ານປະທານລາວໃຫ້ເຈົ້າໄປເບິ່ງຢູ່ແຂວງໃດມີເຂົ້າທີ່ສຸດ ເພິ່ນປຶກສາຫາລືຄະນະຊົນເຜົ່າ ທ່ານພູວົງ ທ່ານຄຳລາ ລາວວ່າມານີ້ເດີ ເພິ່ນມາເບິ່ງເຂົາ ເຂົາຢູ່ແບບນັ້ນພຸ້ນແຫຼະ ບໍ່ມີຫຍັງຊິຊົ່ວເດ້ ມີແຕ່ຮຽນເຂົາ ຮຽນເຂົາ ໂອ້ຍ ມັນບໍ່ໄດ້ທ່ອງໃດເດ້. ແມ່ນໆ ຍ່າງແບບນີ້ ໃຫ້ມັນມີແລວມານີ້ ກັບມານີ້ເນາະ ໂດຍ ແມ່ນແຫຼະ. ເຢັນດີ ອັນນີ້ຄື ເຢັນດີ ກຳລັງກໍ່ສ້າງເນາະ ກໍ່ສ້າງເພາະຊ່ວງນີ້ເພິ່ນຈະຢຸດ ເພາະວ່າສື່ສານເນາະ ອັນນັ້ນຄືເຂົາຍ້າຍ ເຂົາເຈົ້າກໍມັກເລີຍ ແມ່ນ ເຂົາບໍ່ຢູ່ໃດ ເຂົາເຈົ້າມັກ ເຂົາເຈົ້າວ່າ ແມ່ນໆ ເຂົາບໍ່ເຄີຍຢູ່. ເອົານີ້ ເບິ່ງດູນັກຂ່າວມັນແຄ່ຖ່າຍວິດີໂອໃຫ້ແດ່ໄປ. ໄດ້ບໍ່? ເອົາລົງຕາງ ດຶງຢູ່ບໍ່? ເອົາລົງຕາງລົງນອນບໍ່? ລົງນອນ ບໍ່ໃຫ້ເພິ່ນຖ່າຍໄປນຳ ຈະອອກໄວ້ ໄດ້. ນີ້ພີ່ນ້ອງເນາະ ນີ້ຄືທ່ານຄຳຫຼ້າເນາະ ແລະ ທ່ານຄຳໄລ. ຈັ່ງຊັ້ນແຫຼະພີ່ນ້ອງເນາະ ເພາະວ່າພວກເຮົາກໍຈະໄດ້ໂອ້ລົມວຽກຫຼາຍໆຢ່າງເນາະ ແລ້ວກໍວ່າກັນຕໍ່ໆໄປເນາະພີ່ນ້ອງເນາະ. ເນາະ ເພິ່ນເຮັດຈັ່ງໃດ ແລ້ວເຮັດໃຫ້ເບິ່ງແດ່ ເພິ່ນເຮັດແນວໃດ ເພິ່ນເຮັດແນວໃດ? ແຕ່ວ່າເຮົາລີ້ນະ ເຮົາລີ້ ໂອ້ ຜູ້ ໂອ້ ຜູ້ລາວບໍ່ ໂອ້ ຜູ້ໃດມາແລ້ວແຕ່ກີ້ ແລ້ວກໍຄົນຢູ່ບ້ານນະ ຢ້ານຫັ້ນນະ ລີ້ກ່ອນນະ ລີ້ກ່ອນນະ ເຮັດຄືຢ້ານຫັ້ນນະ ແບບເອົາອັນ ແບບເຂົາວ່າເອົາອັນຕີນໄປຊຸກໃສ່ທີ່ຮາກ ບໍ່ໄປແຫ້ງຫັ້ນນະ ແລ້ວລີ້ນະ ບໍ່ເຂົາເຫັນຫັ້ນນະ ເຮັດໃຫ້ເບິ່ງນີ້ເດີ. ສອງຄົນບໍ່ແບບບໍ່ຢ້ານ ສອງຄົນບໍ່ຢ້ານ ສອງຄົນບໍ່ຢ້ານ ນີ້ແຫຼະ ແຕ່ວ່າເພິ່ນວ່າ ເຂົາຢ້ານວ່າຈຸໜຶ່ງນະ ແບບລີ້ເບິ່ງ ແບບໃຫ້ເຮົາເບິ່ງນະ ລີ້ແລ້ວເຮົາຊິໄປຊອກເຈົ້າເດ້ ໄປເຮັດຢູ່ປ່າເດ້ ແຕ່ກີ້ເພິ່ນວ່າຜູ້ອື່ນຜູ້ລະຢ້ານໝົດລະ ສອງຄົນນີ້ບໍ່ຢ້ານ ຈັ່ງໃດກໍບໍ່ຮູ້ວິທີເຮັດເດີ. ໂອ້ ແຕ່ກີ້ລະຢ້ານ ຢ້ານລະລີ້ເນາະ ເຂົາບອກວາດເນາະ ເປັນເນາະ ບໍ່ໄດ້ຊ້ອມໃດ ໄປພຸ້ນເຮັດໄດ້ຈັ່ງໃດ ແມ່ເຖົ້າກໍເຮັດເປັນນະ ແມ່ເຖົ້າ ເຮັດເປັນບໍ່ແມ່ເຖົ້າ? ອັນລີ້ນະ ລີ້ແລ້ວ ລີ້ແລ້ວ ອັນເອົາຕີນຊຸກໃສ່ນີ້ແລ້ວລີ້ ບໍ່ໃຫ້ຜູ້ອື່ນເຫັນນະ ເຮັດເປັນບໍ່? ເປັນ ເປັນບໍ່? ເປັນແຫຼະ ເປັນ ບັດໃຫ້ລູກເບິ່ງແດ່ເດີ ເປັນ ເປັນ ຄັກໆ ໂອ້ ເປັນ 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 ລູກກໍບໍ່ເຄີຍເຮັດຈັກເທື່ອບໍ່? ແຕ່ຊ້ອມໃດ ຊ້ອມໂຕນີ້ໃດ ໂດຍ ເວລາເຮົາໄປສະແດງຫັ້ນນະ ຢູ່ອັນສວນ ປຶກສານະ ໂດຍ ແຕ່ລະເຜົ່າ ແຕ່ລະເຜົ່າເຂົາເຮັດອັນນັ້ນເບິດ ໂດຍ ນະ ໄປເອົາເຄື່ອງເນາະ ບັດນີ້ເພິ່ນມີໝໍ້ໃຫ້ພວກນ້ອງໄດ້ຄົນລະອັນ ນີ້ກໍຜູ້ອັນ ອັນມີໝໍ້ ມີເຄື່ອງງາມ ໄປອັນ ອອກມາແລ້ວໜຶ່ງ ເຂົາເລ່ນ ເມື່ອຍຊ່ວຍແລ້ວ ແຂວງມື ເມື່ອຍເຮັດລະ ລ້ຽງຫຼາຍເທື່ອແລ້ວ ແລ້ວລາວລະຍົວະຢູ່ນະ ເຫັນບໍ່ ລາວຈະອອກເປັດອອກຫຍັງ ພໍຊິໄດ້ຊ່ວຍເຂົາຫັ້ນນະ ອັນແຫຼະ ຜູ້ນີ້ແຫຼະ ໄປ ໄປເອົາເຄື່ອງ ໄປ ໂດຍ ໂດຍ ຄົນເຮົາຈັນກໍເຮົາຊິຂຶ້ນໄປ ໂອ້ ໄປ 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 ໄປໝົດ ໄປໝົດ ອັນຂຶ້ນໄປບົນທາງນັ້ນກັນ ໄປເບິ່ງເຮືອນກ່ອນຕິ ເອົາ ເບິ່ງເຮືອນກ່ອນຕິ ອັນເອົານ້ຳເດ້ ອັນນີ້ມັນຄືເວົ້າສັກທີ່ສັນນະພໍ່ເນາະ ອັນທີ່ວ່າເຫັນໃນທາງລຸ່ມນີ້ກໍຄືຄັນທີ່ໄດ້ຮັບການຊ່ວຍເຫຼືອຈາກອັນ FC ເນາະ ທີ່ວ່າໄດ້ຕັ້ງຕົ້ນຕັ້ງໂຕ ແກ້ໄຂສະເພາະໜ້ານະ ລໍຖ້າເພິ່ນເຂົານີ້ ໄດ້ແລ້ວ ໄດ້ແລ້ວ ໂອ້ ຊົມເຊີຍລະ ຊົມເຊີຍລະ ນ້ຳເຮົາກໍເຈາະທາງນັ້ນເພາະ ນ້ຳບາດານນະ ກັບໂຮງຖ່າຍແມ່ນບໍ່ຢູ່ໃສ? ໂຮງຖ່າຍຢູ່ຫັ້ນ ທີ່ເຫັນອອກເຟສ ໂດຍ ຕອນນັ້ນຫຼັງຈາກຂຶ້ນແລ້ວກໍຊິມາເອົາເບິດອັນນີ້ ເຮັດເດີ່ນຄັກໆ ມີພໍ່ເຖົ້າ ອັນນັ້ນເປັນພໍ່ເຖົ້າທີ່ເຖົ້າທີ່ສຸດ ຫຼັງນີ້ກໍຄອບຄົວທີ່ຫຼາຍທີ່ສຸດກໍປະມານໝ່ອງສີ່ຄົນ ໂອ້ ເໝາະ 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 ເໝາະຫຼາຍ ງາມຫຼາຍ ທຳມະຊາດແທ້ ຫ້າຫຼັງ ກຳລັງເຮັດໄປເນາະ ເຮັດໄປເນາະ ມີຊ່າງມາເຮັດເນາະ ມີຊ່າງມາເຮັດ ໂອ້ ດີເລີຍ ໂດຍ ນັ້ນແຫຼະ ໃສ່ແສງຕາເວັນນະ ຄືຈັກອັນບ້ານໄຟບໍ່ ຈັກບ້ານໄຟມາໃສ່ ມັນຕົ້ນນີ້ເຮົາໄປປູກໃສ? ວ່າຈະໄປປູກບ່ອນທີ່ເພິ່ນເຂົາແບ່ງ ແບ່ງ ຈຳນວນສີ່ແບ່ງ ແບ່ງໃຫ້ ບ້ານຄົນທອງຫວາ ຕົ້ນ 4 ເຮັກຕາກະ ໄກກໍປະມານໝ່ອງ 100 ແມັດນີ້ແຫຼະ ໂອ້ ມີດິນນາພ້ອມ ໂດຍ ມີ ດິນນາ ຈັດສັນດິນຜະລິດພ້ອມເນາະ ໂດຍ ຕາມຈິດໃຈທີ່ເຮົາຂໍແຫຼະເນາະ ໂດຍ ແມ່ນແຫຼະ ໂອ້ ດີແລ້ວ ອັນນີ້ແມ່ນຫ້ອງນ້ຳຫວາ? ໂດຍ ແມ່ນແຫຼະ ຫ້ອງນ້ຳກຳລັງສ້າງ ຢູ່ຫັ້ນເດ້ ຄັນເຂົາຢາກອອກແຮງງານ ກໍໄປຊ່ວຍປະຊາຊົນແຖວນີ້ ໂດຍ ໄດ້ກິນບໍ່ເຖິງຄັນຮັ່ງ ເພາະເຂົາກໍບໍ່ມັກຮັ່ງແລ້ວເນາະ ເຂົາຈະໄດ້ຢູ່ໄດ້ກິນ ເຂົາກໍຍັງໄປເຮັດວຽກຊ່ວຍເຂົາພວກນີ້ບໍ່? ໃສ່ຊຸດ ເພິ່ນກໍມັກຈ້າງຢູ່ ໄປຮັບຈ້າງ ດິນຜະລິດຢູ່ແຖວໃດ? ດິນຜະລິດຢູ່ທາງໃຕ້ນີ້ເພາະ ທາງໃຕ້ນີ້ເນາະ ໂດຍ ໄປຮັບຈ້າງກໍຍັງໄຄຢູ່ ໃນຊ່ວງເຮົາຍັງບໍ່ເຮັດຫຍັງ ໂດຍ ເທື່ອໜ້າສວນເຂົາເຮັດອະນາໄມຕື່ມ ໂດຍ ອັນອື່ນກໍບໍ່ວ່າ ໂດຍ ເຮັດສ່ຳເຂົາເຮັດໄດ້ຫັ້ນແຫຼະ ໂດຍ ແຕ່ວ່າດີໃຈວ່າໄດ້ກໍ່ສ້າງ ໂດຍ ນີ້ກໍພໍແຮງແລ້ວ ຜູ້ໃດຊິໄປຫຼິ້ນບັກລີແລ້ວຂຶ້ນເມືອພຸ້ນ ເອົາອັນ ຊິເອົາຂຶ້ນໝົດພໍ່ເອີຍ ເອົາຂຶ້ນໄປໝົດເລີຍ ມາທຳອິດກໍມີແຕ່ຫຼັງດຽວໄດ໋ ໂດຍ ຢູ່ຈຸ້ມກັນນະ ມາແລ້ວກໍແລ່ນ ຊິຢືນຢູ່ໃສຖ່າຍຮູບໃຫ້ມັນເຫັນເຮືອນ ເພິ່ນ ອໍ ເປັນເລື່ອງຢູ່ ດຽວນີ້ອອກກໍຄືຊິແມ່ນບໍ່ອອກແລ້ວ. ພວກໄປເອົາໝາກຄໍ ເຂົາກໍມານອນເນຍ ຄ່ຳມາລະມາ ຟັງເພງແລ້ວກໍຢູ່ແລ້ວບາດນີ້ ເປັນສອງສາມມື້ກໍມາ. ອັນນີ້ແຫຼະມັນກໍເປັນອັນໜຶ່ງໄດ໋. ນ້ອງຊື່ສາວລີ ສະບາຍດີ. ນ້ອງຊື່ຫຍັງ? ນ້ອງຊື່ຫຍັງ? ນ້ອງກໍບອກວ່ານ້ອງຊື່ຫຍັງ? ເອົາໃໝ່ເດີ ນີ້ ຈັ່ງຊີ້ເດີ ນີ້ ໃຫ້ນ້ອງຍົກມື ໜຶ່ງ ອາດຈະວ່າໜຶ່ງ ສອງ ສາມ ແລ້ວນ້ອງກໍຍົກມື ສະບາຍດີເນາະ ສະບາຍດີ ນ້ອງຊື່ ແລ້ວຄັນນ້ອງບໍ່ຮູ້ລະອາດຈະຖາມວ່າ ອາດຈະຖາມ ນ້ອງຊື່ຫຍັງນີ້ນະ ນ້ອງກໍ ນ້ອງຊື່ສາວລີ ຊີ້ເດີ ເດີ ເອົາກຽມເດີ ໜຶ່ງ ຟ້າວລະບາຍ ໜຶ່ງ ສອງ ສາມ ນົບ ໜຶ່ງ ສອງ ສາມ ເອົາ ເອົາ ເອົາມາ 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 ກຽມເດີ ໜຶ່ງ ນ້ອງນົບໃຫ້ເດີ ຄຳວ່າສະບາຍດີແລ້ວຍົກມາເດີ ໜຶ່ງ ສອງ ສາມ ສະບາຍດີ. ສະບາຍດີ. ສະບາຍດີ ອັນນີ້ຊື່ຫຍັງນໍນີ້? ຊື່ຈັນນີຜູ້ງາມ. ໂອ້ ສາວລີຄົນງາມ. ອັນມື້ນີ້ເນາະ ກໍຖືວ່າມີທາງທີມງານທາງສູນກາງເຮົາມາ ນ້ອງດີໃຈບໍ່ ເຫັນເພິ່ນຫຼາຍຄົນນະ? ດີໃຈແຮະ. ແລ້ວດຽວນີ້ເພິ່ນອັນຢາກຮູ້ວ່າ ນ້ອງ ເມື່ອກ່ອນນີ້ນ້ອງຢູ່ປ່າເນາະ ແລ້ວຕອນນີ້ນ້ອງອອກມາຢູ່ບ້ານແລ້ວ ລະຫວ່າງຢູ່ປ່າກັບຢູ່ບ້ານນີ້ ຢູ່ບ່ອນໃດສະບາຍກວ່າກັນວະ? ຢູ່ປ່າກໍບໍ່ໄດ້ສະບາຍ. ໂອ້ ແມ່ນປຽກ. ປຽກ ເລີຍ. ຝົນຕົກມາຮົ່ວບໍ່? ຝົນຕົກມາກໍຮົ່ວ. ເອີ ແລ້ວບັດນີ້ຢູ່ພີ້ເດ ເປັນຈັ່ງໃດ ສະບາຍບໍ່? ຢູ່ພີ້ກໍສະບາຍ ມີເຮືອນງາມແລ້ວ. ມັກບໍ່? ມັກ. ໂອ້ ຄັນວ່າເພິ່ນຊິໃຫ້ເຂົ້າໄປຢູ່ປ່າຕື່ມນີ້ ນ້ອງຊິໄປບໍ່? ບໍ່ ນ້ອງບໍ່ໄປ. ໂອ້ ບໍ່ໄປແລ້ວເນາະ ຖືວ່າຢູ່ນຳອ້າຍຜູ້ນຳ 100% ແລ້ວເນາະ. ໂດຍ ຢູ່ນຳອ້າຍ ຢູ່ນຳເອື້ອຍ. ໂດຍ ເອື້ອຍອີນົກ. ໂດຍ ກໍຖືວ່າເຂົາເຈົ້າກໍມີການຫັນປ່ຽນທີ່ດີເນາະ ຖືວ່າທຸກຢ່າງ ຖືວ່າບໍ່ໄປແລ້ວເນາະ ປ່າເນາະ ເມື່ອຍ. ເມື່ອຍ. ຄືເມື່ອກ່ອນນີ້ ຢູ່ປ່ານີ້ຝົນຕົກຊີ້ນີ້ແລ້ວ ຢາກກິນເຂົ້າໄປຊອກຫຍັງມາກິນ? ຊອກເລາະມັນ. ຊອກເລາະຂຸດມັນ. ໂດຍ. ໂອ້ ຂຸດມັນໄດ້ແລ້ວມາເຮັດຈັ່ງໃດບັດນີ້? ຂຸດມັນໄດ້ແລ້ວກະມາໝົກ. ມາໝົກ. ມາໝົກໄຟ. ໝົກໄຟມາຈີ່ ເພິ່ນວ່າເນາະ. ມາຈີ່. ມາຈີ່ແລ້ວກະເອົາຟືນຫັ້ນດັງລຸກໆ ແລ້ວກະລຸກນີ້ນະຫັ້ນໝົກ ໝົກແລ້ວກະສຸກມາແລ້ວກະເອົາມາແລ້ວມາຂູດ. ໂອ້ ຂູດ ຂູດ ຂູດແລ້ວກິນ. ໂອ້ ກິນເນາະ. ກິນຫາກບໍ່ອີ່ມອ້າຍ. ບໍ່ອີ່ມຄືເຂົ້າ. ບໍ່ໄດ້ອີ່ມຄືເຂົ້າ. ລຸກຕື່ນກໍໄປອີກ ແລງກໍໄປອີກ ມື້ຕຶງກໍໄປອີກ ມື້ຮືກໍໄປອີກ. ໂອ້ ອ້າຍຄົນເມື່ອຍ. ເອີ ເມື່ອຍບໍ່? ແລ້ວອ້າຍຢາກຂໍຖາມແດ່ເນາະ ດຽວນີ້ອັນມີທາງພີ່ນ້ອງທີ່ວ່າຄົນລາວ ແລ້ວກໍຢູ່ທາງນອກທາງໃນເນາະ ທົ່ວໂລກແລ້ວຕອນນີ້ ໂດຍ ເພິ່ນເຫັນນ້ອງແລ້ວເພິ່ນສົງສານນ້ອງ ແລ້ວເພິ່ນຢາກຮູ້ວ່າ ເມື່ອກ່ອນນີ້ສົມມຸດວ່າພວກນ້ອງກິນຢູ່ນີ້ ກິນນີ້ໝົດເຮືອນນີ້ ຕອງເຫຼືອງນີ້ ໃບຕອງແຫ້ວແລ້ວເນາະ. ແລ້ວພວກນ້ອງພາກັນຍ້າຍບໍ່ ຫຼືວ່າຢູ່ບ່ອນເກົ່າ? ຍ້າຍແລ້ວ. ໂອ້ ຍ້າຍໄປຕິກໆ. ຍ້າຍໄປຕະຫຼອດ. ໂອ້ ຖືວ່າບໍ່ມີບ່ອນໃດທີ່ເປັນເຮືອນຕົວເອງເນາະ ຖືວ່າຍ້າຍຕະຫຼອດແມ່ນບໍ່? ໂດຍ. ໂອ້ ຖືວ່າຍ້າຍໄປບ່ອນໃດແລ້ວກໍຊອກຫຍັງກິນກ່ອນ ທຳອິດນະ ໄປຮອດ. ທຳອິດແທ້ໄປຢູ່ຫັ້ນໄປ ແລ້ວຢາກເຂົ້າກໍ 4-5 ໂມງ ໂມງຊວາແລ້ວກໍໄດ້ຢາກເຂົ້າກໍເອົາຊຶມຫັ້ນໄປໂລະເຫັນ ແລ້ວກໍຟັນເອົາດ້າມຫັ້ນ. ເອີ ຟັນເອົາດ້າມ. ເອົາດ້າມຫັ້ນເຊີ ແລ້ວເອົາຊຶມເຊີຫັ້ນ ແລ້ວກໍກົນ ໂດຍ ກົນແລ້ວກໍເລິກ ເອົາທີ່ເປັນຊຸດໃສ່ຫີນ. ໂອ້ ເອົາມາແລ້ວມາເຜົາ ມາເຜົາຫັ້ນສຸກ ກໍກິນຕອນໜຶ່ງ. ໂດຍ. ແລ້ວກໍເອົາໂຊຖົງ. ໂດຍ. ໂຊຖົງກໍເອົາໄປຕົວໜຶ່ງ. ໂອ້ ແລ້ວກໍໄປມຸງຕູບຄົນອື່ນຖ້ວຍໜຶ່ງ. ໂອ້ ຄວາມໝາຍຂອງເຂົາເຈົ້າກໍຄືວ່າເວລາຍ້າຍເນາະ ຍ້າຍໄປບ້ານເຮືອນໃໝ່ ແລ້ວກະທຳອິດລະ ວຽກງານທຳອິດກໍຕ້ອງແມ່ນຊອກມັນກ່ອນ ຊອກຂຸດມັນ ຫຼັງຈາກໄດ້ແລ້ວກໍແມ່ນມາຈີ່ ຫຼືວ່າເຜົາໄຟເນາະ ສຸກແລ້ວ ແລ້ວກໍແມ່ນມາໃສ່ຖົງ ໃສ່ຖົງໄປແລ້ວພໍກິນແລ້ວມີແຮງ ແລ້ວກໍໃສ່ຖົງ ແລ້ວກໍໄປຕັດໄມ້ຕັດຫຍັງມາປຸກເຮືອນຫັ້ນນະ ປຸກເຮືອນ ຖືວ່າຢູ່ໄດ້ ແລ້ວກໍແມ່ນເລາະຊອກກິນອາຫານບໍລິເວນນີ້ໝົດ ຫຼັງຈາກໝົດກໍຕອງກໍພໍດີແຫ້ງ ແຫ້ງແລ້ວກໍພາກັນຍ້າຍຕື່ມ. ຍ້າຍຕື່ມ. ແນວນັ້ນແຫຼະພີ່ນ້ອງ ຊີວິດຂອງເຂົາເຈົ້າເມື່ອກ່ອນເນາະ. ຍ້າຍໄປຕື່ມ ແລ້ວກໍເຫັນເບິ່ງຫັ້ນກໍກົນເອົາ. ໂດຍ. ກົນອີກ. ແລ້ວເວລາ ແລ້ວກໍໄປຮອດຫັ້ນ ແລ້ວກໍຟັນເອົາ ເບິ່ງມືດຝົນຕົກ ແລ້ວກໍຟັນເອົາກອງກ້ວຍຫັ້ນ ແລ້ວມາມຸງດີໆຫັ້ນ ໄປເຮັດຟືນເດ້. ໂດຍ ໂດຍ. ເອົາມາແລ້ວກໍຟັນເອົາໄມ້ເຫຍຫັ້ນສັບໆ ແລ້ວ ຈິດຈູດ ລຸກກະຈູດຫັ້ນ. ໂດຍ ຈູດຫັ້ນ ແລ້ວກະເອົາມັນຫັ້ນ ແລ້ວກະເຜົາຫັ້ນ. ໂດຍ ໂດຍ ບໍ່ມີໝໍ້ເລີຍອ້າຍ. ເຜົາຫັ້ນໝົກ ເອົ້າ. ໂອ້ ແຕ່ກີ້ນີ້ບໍ່ມີໝໍ້ເນາະ ຖືວ່າບໍ່ມີຫຍັງຕິດຕົວເລີຍ ແຄ່ໄດ້ແຕ່ມີສຽມແມ່ນບໍ່? ໂດຍ. ສຽມນີ້ໄດ້ມາຈາກໃສ? ສຽມນີ້ ຄົນໄທເຂົາມາໃຫ້. ໂອ້ ຄົນໄທອ້າຍ ຄົນໄທເຂົາມາໃຫ້ ພ້າ ສຽມ ພ້າ ເຂົາມາໃຫ້. ແຕ່ວ່າຄົນໄທນີ້ກໍຄືຫົວໜ້າເຜົ່າ ຫົວໜ້າເຜົ່າເຂົາເຈົ້າຈະລະດົມກັນຊອກຫາ ແບບວ່າເອົາເຄື່ອງປ່າຂອງດົງເອົາໄປແລກເນາະ ແລ້ວລະມາຢາຍໃຫ້ລູກເຜົ່າ ແລ້ວໄປໂລະກົ້ນກິນເນາະ. ແລ້ວເວລາໄຂ້ເວລາເຈັບເດ ເອົາຫຍັງມາປົວກັນ? ເຈັບເປັນໄຂ້ແທ້ ບໍ່ໄດ້ອອກໄປທາງນອກອ້າຍ. ນອນຢູ່ຫັ້ນ. ບໍ່ໄດ້ຊອກອັນຢາກົ້ນ ເອົາຮາກໄມ້ມາຕົ້ມກິນນະ? ບໍ່. ບໍ່. ຄົນຊິໂດເຂົາບໍ່ໄດ້ມາເຝົ້າເບິ່ງ. ໂອ້ ຖືວ່າຍຸກນີ້ຖືວ່າບໍ່ຮູ້ຫຍັງເລີຍ. ທີ່ຄົນໄທຫັ້ນ ເຂດຄົນໄທ ຜູ້ບ່າວຄົນໄທຫັ້ນ ເຂົາມາແລ້ວເຂົາເອົາໃຫ້ຢາ. ໂອ້ ຢາເຈັບ ຢາເຈັບຫົວ ຢາເປັນໄຂ້ ເຮັດເປັນໜາວ ນ້ອງກິນຫຼາຍເມັດ ເຊົາ. ໂອ້ ເຊົາ ນ້ອງກໍອອກໄປຫາບ້ານ. ບ້ານຫັ້ນເອົາເຂົ້າ ປ້າໂທ້ອ້າຍ. ເຂົ້າຫຼາຍບໍ່ຫຼາຍ. ນີ້ເຂົ້າຫຼາຍບໍ່ຫຼາຍ ຊອກເອົາອັນໝາກໄມ້ ຊອກເອົາອັນໝາກຂໍມາໄປແລກຕິ. ໂດຍ. ຈັ່ງຊັ້ນ. ໂອ້ ເກັ່ງພາສາລາວແລ້ວເນາະ ດຽວນີ້ເນາະ. ໂດຍ ດຽວນີ້ເກັ່ງຫຼາຍແລ້ວ. ແຕ່ກີ້ກໍຮູ້ຢູ່ຫວາ? ແຕ່ກີ້ຮູ້ບໍ່ປານໃດ. ປານໃດເນາະ. ໂດຍ ຕອນນີ້ຖືວ່າສື່ສານ ຖືວ່າຄືກັບພວກເຮົາເລີຍ ຕອນນີ້. ກໍຊິເອົາສ່ຳນີ້ເນາະ. ໂດຍ ຂອບໃຈຫຼາຍໆ. ແຕ່ນ້ອງເກັ່ງຫຼາຍນ້ອງເອີຍ. ໂອ້ ເກັ່ງຫຼາຍ ການສຳພາດ ຖ້າເບິ່ງຕົວເອງຢູ່ທາງຊ່ອງໂທລະພາບເດີ. ໂທລະພາບແຫ່ງຊາດ. ໂທລະພາບແຫ່ງຊາດ ອັນແຫ່ງຊາດແມ່ນບໍ່ນີ້? ແມ່ນໆ. ໂດຍ ໂດຍ. ອອກຢູ່ນັ້ນ ອອກມື້ວັນທິດ. ໂອ້ ໂດຍ ໂດຍ ສົ່ງ ບັດນັ້ນລະສົ່ງລິງໃຫ້ນ້ອງເບິ່ງແດ່ເດີ. ໂອ້ ສາວລີຊິໄດ້ອອກຂ່າວຈາກໂທລະພາບແຫ່ງຊາດແລ້ວພີ່ນ້ອງເນາະ. ຖືວ່າເປັນຄົນດັງລະ. ໂອ້ ອັນນີ້ບັດນັ້ນຄືໄຟເງິນເນາະ. ເອົາຂຶ້ນ. ໂອ້ ສະບາຍດີອ້າຍ. ຝົນຕົກລົງມາແລ້ວ. ແມ່ເຮົາເຮັດເດ. ນີ້ ໄປ ໄປນຳກັນໄປ. ໄປເນາະ. ໄປ ໄປ. ອາຈະ ຈະເອົາຫໍຈັງເດີ. ຈັບອີໄປຍຸ. ເທື່ອລະເລັກເທື່ອລະນ້ອຍ ອຸປະກອນຮັບໃຊ້ ເຄື່ອງນຸ່ງຫົ່ມ ໝໍ້ແຮກແປກກະໂປະ ຜູ້ໃດມາກໍມາຊ່ວຍເລັກໆນ້ອຍໆ ແຕ່ວ່າການນຳຂອງແຂວງ ການນຳສູນກາງແນວລາວສ້າງຊາດ ແລະ ພາກສ່ວນກ່ຽວຂ້ອງກໍໄດ້ມາຕັ້ງຫໍຕັ້ງເຮືອນຢູ່ລຸ່ມຫັ້ນ ດຽວນີ້ກໍໄດ້ຮອດຫ້າຫຼັງແລ້ວ ເພາະວ່າມີຫ້າຄອບຄົວເດ້ ກຳລັງເຮັດກຳລັງສ້າງໄປແລ້ວ ຄ່ອຍຊ່ວຍເຂົາເຈົ້າໃຫ້ສາມາດ ເອີ້ນວ່າດຳລົງຊີວິດ ຄ້າຍຄືເຜົ່າອື່ນ ມີຊີວິດການເປັນຢູ່ທີ່ດີຂຶ້ນ ປົກກະຕິ ນັ້ນແຫຼະເນາະ. ເອົາ ຂອບໃຈເດີ ຂອບໃຈເດີ ເອົາ ຂອບໃຈເດີ ເດືອນ 8 ເດີ ເປັນແນວໃດໂທຫາພໍ່ເດີ ກ່ຽວກັບເຮືອນກັບຊານເດີ ພໍ່ຢາກເລັ່ງໃຫ້ເຂົາຂຶ້ນມາຢູ່ລົດຝົນຕົກ ແຕ່ວ່າມັນເສຍຢູ່ຍາກ ຮະ ບໍ່ເປັນຫຍັງ ມີແຕ່ເລັ່ງໆກັນ ເຮືອນໃຫ້ເຂົາໄດ້ລອງໄປຢູ່ກັນເນາະ. ນັ້ນແຫຼະ ກໍລະສຸດນີ້ເດ້ເນາະ ສອງຊຸດເດີ ຢູ່ນີ້ລະ ນີ້ເດ້ ອັນນີ້ຈະແບ່ງເອົາຄົນລະອັນເດ້ ເສື້ອນີ້ນະ ເນື້ອຊິເອົາໄປແລ້ວເດີ ເດີ ນະ ລອງເດີ ນັກຂ່າວມີອັນສົ່ງຂ່າວໄປໃຫ້ເພິ່ນ ອອກຂ່າວໃຫ້ ໂອ້ ສົ່ງໄປໂລດ ເພິ່ນອອກຂ່າວອອກອັນນັ້ນ ຢູ່ເດີ ແມ່ເດີ. ດຽວມື້ແລງຊິໄປພົບກັນນຳຂອງອັນນັ້ນ ອັນນັ້ນ ໄປ ຢ້ານຝົນຕົກ ເຂົ້າໃຈ ເຂົ້າໃຈ ດີໆເດີ ເດີນທາງປອດໄພເດີພໍ່ເດີ ຫວັງວ່າໂອກາດໜ້າຊິມາຢ້ຽມຢາມນຳຂ່າວລູກຫຼານອີກຄັ້ງເນາະ. ຂໍໃຫ້ພໍ່ແລະກະທີມງານເດີນທາງດ້ວຍຄວາມຕະຫຼອດປອດໄພ. ແຕ່ລະເອົານ້ຳໃຫ້ເຮົາຈັກຕຸກໜຶ່ງ. ໂອ້ ນ້ຳ ພໍ່ ເອົາອັນ ເອົາຕຸກດຽວ ຕຸກດຽວ ບໍ່ເອົາຫຼາຍ. ໄດ້ແລ້ວ ໄດ້ແລ້ວ ຢູ່ລົດກໍມີຢູ່. ເອົາອັນນີ້ ຢູ່ລົດກໍມີ ຢູ່ລົດກໍມີ. ປະໃຫ້ເພິ່ນຊະ ປະໃຫ້ເພິ່ນ ຢູ່ລົດກໍມີ ຢູ່ລົດກໍມີ. ພີ່ນ້ອງ ຕອນນີ້ເພິ່ນກໍຊິກັບແລ້ວ ພີ່ນ້ອງເອີຍ. ເດີ ອ້າຍເດີ ເດີນທາງປອດໄພເດີ. ຂອບໃຈຫຼາຍເດີພໍ່ເດີ ໝົດສຸຄົນ. ໂດຍ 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 ພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍມາເບິ່ງການທີ່ວ່າປ່ຽນແປງ ແລ້ວກໍການໃຫ້ຄວາມຊ່ວຍເຫຼືອພີ່ນ້ອງເອີຍ. ບັດນີ້ກໍຊິໄດ້ລົມທາງເຂີຍເຮົາແດ່ ນີ້ແຫຼະ ເວົ້າແລ້ວຄືເຮົາເວົ້າຫຼິ້ນພີ່ນ້ອງເອີຍ ກໍຊິໄດ້ເວົ້າໃຫ້ເພິ່ນຟັງເນາະ. ຂໍໃຫ້ທຸກທ່ານເດີນທາງດ້ວຍຄວາມຕະຫຼອດປອດໄພເດີ ເດືອນ 8 ລູກຫຼານຊິໄປຢາມ. ກັບໄປແລ້ວພີ່ນ້ອງເອີຍ ຕື່ນເຕັ້ນຕື່ນໃຈ ດີໃຈເນາະ. ນີ້ ສິ່ງທີ່ບ່າວບຸນນຳສ້າງໄວ້ ມັນກໍເກີດຄວາມຈິງ ຄືເຮົາຕ້ອງເຮັດເດີ່ນເອົາໄວ້ຈອດລົດຈອດລາງ ໃຫ້ເຂົາເຈົ້າ ແຂກຫຼາຍຄົນມາຈອດລົດຈອດລາງເນາະພີ່ນ້ອງເນາະ. ນີ້ ຕອນນີ້ເພິ່ນກໍກັບບ້ານແລ້ວພີ່ນ້ອງເອີຍ. ເດີນທາງດ້ວຍຄວາມຕະຫຼອດປອດໄພ. ພີ່ນ້ອງເອີຍເນາະ. ແນວນີ້ແຫຼະນ້ອງເອີຍ ສິ່ງທີ່ອ້າຍຢາກເຕືອນສະຕິນ້ອງ ຄືເວລາທີ່ອ້າຍບອກເຮັດວຽກ ນ້ອງຕ້ອງໃຫ້ມັນວ່ອງໄວເດີ. ບໍ່ແມ່ນຄືມື້ນີ້ອ້າຍບອກແຕ່ເຊົ້າ ອ້າຍກັບມາເບິ່ງນ້ອງບໍ່ເຮັດຫຍັງຈັກຢ່າງນີ້ ອ້າຍຈົນມຶນເລີຍມື້ນີ້ ອ້າຍເວົ້າຄວາມຈິງເລີຍ. ອ້າຍບໍ່ໄດ້ເດ້ນ້ອງ ອ້າຍເອົານ້ອງມາຊ່ວຍວຽກຕອນຊີ້ແຫຼະ ອ້າຍກໍບອກແລ້ວເດ້ ສູນກາງສູງສຸດຂອງປະເທດເພິ່ນຈະມາ. ອ້າຍກໍມາເບິ່ງວຽກນີ້ ທຸກຢ່າງນ້ອງບໍ່ໄດ້ເຮັດຫຍັງໃຫ້ອ້າຍ. ອັນນີ້ລະອ້າຍຢາກຄຽດເລີຍມື້ນີ້ນະ. ນ້ອງຕ້ອງປ່ຽນແປງເດີເທື່ອໜ້າ. ຄັນອ້າຍເວົ້າລະຄືອ້າຍເວົ້າແທ້ ບໍ່ແມ່ນອ້າຍເວົ້າຫຼິ້ນນ້ອງເອີຍ. ແນ່ ເຫັນບໍ່ ມາເພິ່ນກໍມາມອບເຄື່ອງ. ອັນນີ້ຄືຂັ້ນລະດັບປະເທດນ້ອງ ມາເບິ່ງວຽກເຮົາວ່າເຮົາຈະພັດທະນາຮອດຂັ້ນຕອນໃດ. ເພິ່ນມານີ້ເພິ່ນກໍດີໃຈໄດ້ເຫັນພວກເຮົາເຮັດໄດ້ ເຫັນບໍ່? ຈັ່ງໃດກໍຊ່ວຍກັນຕໍ່ໄປເດີ. ສູ້ໆ ໃຫ້ມັນປ່ຽນແປງເດ້ມື້ນີ້ເດີ. ປ່ຽນແປງເດ້. ບໍ່ແມ່ນວ່າເວົ້າຫຼິ້ນເວົ້າຫົວເດ້ ເວົ້າແທ້ໆນີ້ແຫຼະ. ອັນນີ້ກໍເຄື່ອງນີ້ ກຽມຊິພາກັນແບ່ງກັນຜູ້ລະຊຸດ. ໂອ້ ຝົນຕົກກັນແລ້ວພີ່ນ້ອງເອີຍເນາະ. ເອົາ ຖືວ່າແນວນັ້ນພີ່ນ້ອງເອີຍ ພາລະກິດຂອງພວກເຮົາກໍຖືວ່າສຳເລັດກັນພຽງສ່ຳນີ້ພີ່ນ້ອງ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.